ພິທີປະກາດແຕ່ງຕັ້ງຫົວໜ້າການທະຫານ, ຫົວໜ້າຫ້ອງ, ຮອງຫົວໜ້າຫ້ອງ, ຫົວໜ້າພະແນກບັນດາກົມກອງ ຢູ່ກອງບັນຊາການທະຫານແຂວງອັດຕະປື ໄດ້ຈັດຂຶ້ນໃນວັນທີ 19 ມັງກອນ ປີ 2026 ນີ້ ໂດຍການເປັນປະທານຂອງສະຫາຍພົນຕີ ແສງມະນີວອນ ຄຳມະນີ ຮອງຫົວໜ້າກົມໃຫຍ່ການເມືອງກອງທັບ, ມີຄະນະຈັດຕັ້ງແຂວງ, ຫ້ອງວ່າການປົກຄອງແຂວງ, ກົມທີ່ກ່ຽວຂ້ອງ, ຄະນະພັກຄະນະບັນຊາກອງບັນຊາການທະຫານແຂວງອັດຕະປື, ກອງພົນທີ 5, ກອງບັນຊາການປ້ອງກັນຄວາມສະຫງົບແຂວງ ແລະ ພະນັກງານຫຼັກແຫຼ່ງເຂົ້າຮ່ວມ. ສະຫາຍພັນເອກ ວົງເພັດ ວົງສະຫວັນ ຮອງຫົວໜ້າກົມພະນັກງານ ກົມໃຫຍ່ການເມືອງກອງທັບ ໄດ້ຜ່ານດຳລັດຂອງນາຍົກລັດຖະມົນຕີ ວ່າດ້ວຍການແຕ່ງຕັ້ງສະຫາຍພັນໂທ ບຸນເຊີຍ ສີປະເສີດ ເປັນຫົວໜ້າການທະຫານກອງບັນຊາການທະຫານແຂວງອັດຕະປືຜູ້ໃໝ່. ຈາກນັ້ນກໍໄດ້ເຊັນບົດບັນທຶກມອບຮັບໜ້າທີ່ ລະຫວ່າງສະຫາຍພັນເອກ ບຸນຈັນ ສີຫາວົງ ຫົວໜ້າການທະຫານກອງບັນຊາການທະຫານແຂວງອັດຕະປືຜູ້ເກົ່າ ແລະ ສະຫາຍພັນໂທ ບຸນເຊີຍ ສີປະເສີດ ຫົວໜ້າການທະຫານກອງບັນຊາການທະຫານແຂວງອັດຕະປືຜູ້ໃໝ່. ໃນພິທີຍັງໄດ້ຜ່ານຂໍ້ຕົກລົງຂອງກະຊວງປ້ອງກັນປະເທດ ວ່າດ້ວຍການແຕ່ງຕັ້ງສະຫາຍພັນໂທ ພູວັນ ໝື່ນປາກດີ ເປັນຮອງຫົວໜ້າການທະຫານ ທັງເປັນຫົວໜ້າຫ້ອງເສນາທິການກອງບັນຊາການທະຫານແຂວງອັດຕະປື, ສະຫາຍພັນໂທ ຄຳຄິດ ຄຳມະນີ ເປັນຫົວໜ້າຫ້ອງການ ແລະ ບໍລິຫານ, ສະຫາຍພັນໂທ ວົງກົດ ຊະນະເລີດ ເປັນຮອງຫົວໜ້າການເມືອງ, ສະຫາຍພັນໂທ ພູໂຂງຫຼວງ ທຸມມາລາ ເປັນຮອງຫົວໜ້າຫ້ອງເສນາທິການ ແລະ ແຕ່ງຕັ້ງສະຫາຍພັນໂທ ບຸນຍົງ ແກ້ວມະນີ ເປັນຮັກສາການຫົວໜ້າຫ້ອງເຕັກນິກກອງບັນຊາການທະຫານແຂວງອັດຕະປື. ພ້ອມກັນນີ້ຍັງໄດ້ປະກາດແຕ່ງຕັ້ງຫົວໜ້າພະແນກ, ຫົວໜ້າກອງບັນຊາການທະຫານເມືອງ, ຫົວໜ້າການທະຫານກອງພັນ 19 ແລະ ຫົວໜ້າ, ຮອງຫົວໜ້າໂຮງຮຽນການທະຫານທ້ອງຖິ່ນຕື່ມອີກ. ໂອກາດນີ້ ສະຫາຍພົນຕີ ແສງມະນີວອນ ຄຳມະນີ ໄດ້ຍົກໃຫ້ເຫັນຄວາມສຳຄັນຂອງການປະກາດການຈັດຕັ້ງ, ເຊິ່ງເປັນການບູລະນະກົງຈັກການຈັດຕັ້ງຂອງກົມກອງ, ແມ່ນຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານ, ພ້ອມທັງເນັ້ນໜັກໃຫ້ຜູ້ທີ່ໄດ້ຮັບໜ້າທີ່ໃໝ່ ຈົ່ງເພີ່ມທະວີຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນ, ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງ, ປັບປຸງແບບແຜນວິທີເຮັດວຽກ, ມີແນວຄິດການເມືອງໜັກແໜ້ນ, ຖືເອົາການຕຳໜິສົ່ງຂ່າວເປັນການກໍ່ສ້າງຊ່ວຍເຫຼືອເຊິ່ງກັນແລະກັນ, ປະຕິບັດໃຫ້ໄດ້ສີ່ຂອດການນຳພາຂອງພັກ, ສ້າງໃຫ້ໄດ້ພະນັກງານສາມຮຸ່ນສືບທອດປ່ຽນແທນ, ເອົາໃຈໃສ່ປົກປັກຮັກສາພາຫະນະເຕັກນິກຂອງກົມກອງ, ເປັນເຈົ້າການເຄື່ອນໄຫວປັບປຸງກໍ່ສ້າງກົມກອງໃຫ້ດີຂຶ້ນກວ່າເກົ່າ ແລະ ພ້ອມກັນເຮັດສຳເລັດໜ້າທີ່ທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້.